ມັນມີເວລາເລັກໆນ້ອຍໆ. ນັ່ງແມ່ ນັ່ງແມ່ ນັ່ງແມ່. ເອົາ ນັ່ງ ນັ່ງ ຈັ່ງໃດກໍໄດ້ມາ ນັ່ງນຳກັນ. ຢືນເບິ່ງຊື່ເຮົາ ນ້ຳມາຝາກ ນ້ຳບໍ່ພໍ. ປ້າ ເງິນມາມອບບໍ່? ມາມອບໃຫ້ຜູ້ຮັບແມ່ 20 ລ້ານ. ນັ້ນແຫຼະ. ທາງຊາວນ້ຳເພິ່ນໄດ້ເປີດອັນບັນຊີ ແລ້ວກໍໃຜທີ່ວ່າມີຈິດໃຈຢາກຊ່ວຍເຫຼືອນ້ອງແປ້ງນະ ກໍໃຫ້ເພິ່ນໄດ້ ເອົາ ສູບຄືກັນເບິ່ງແດ່ ຊ່ອຍເບິ່ງ. ໂດຍ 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 ດີໃຈນຳແຫຼະ. ເຂົ້າ 5 ກິໂລກໍພໍແລ້ວ. ເອົາ ຢ່າພາເວົ້າເອີຍ ເຮົາຖ່າຍຄລິບລົງຢູທູບມາ ເວົ້າວຽກເວົ້າງານກ່ອນ ຢ່າມາແຊກໃນນີ້ແມ່. ລາວຄົນອັນນັ້ນ. ໂອ້ຍ ໂດຍ ສະບາຍດີເດີ ຊ່ອງອັນໃດເກາະ? ອັນນີ້ຢູ່ຊ່ອງລາລະມາກອນ Official. ໂອ້ ແລ້ວກໍຊ່ອງເບົາສາຍຝົນເນາະ. ແມ່ນໆ ຕາມຕະຫຼອດເດ້ ໄດ້ເຈີແລ້ວພີ່ນ້ອງ. ເອົາ ກໍຕິດຕາມເຈົ້າຕະຫຼອດ. ມານຳກັນບໍ່? ຕິດຕາມ. ຮະ? ເບິ່ງຢູ່ບໍ່ຊະ? ເບິ່ງ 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 ເບິ່ງຕະຫຼອດ. ທັກໂທຫາຢາກຍາກເນາະ. ຈົນວ່າບໍ່ໄດ້ເບິ່ງເນາະ. ເບິ່ງ ເບິ່ງ. ເບິ່ງຈະໄດ້ຂອບຕາຈົນດຳນະ. ນີ້ບໍ່ແມ່ນແລ້ວ ບໍ່ແມ່ນແລ້ວ ບໍ່ແມ່ນແລ້ວ. ເອົ້າ ພວກຂ້ອຍຍັງປ່ອຍກັນຕະຫຼອດ ພວກຂ້ອຍມານຳທາງ ພວກຂ້ອຍຍັງປ່ອຍກັນຕະຫຼອດ. ໂດຍ. ຄືແບບ ອັນນ່າ ວຽງທອງນີ້ຕ້ອງເຮັດລາຍການຈໍໃຈນະ. ເພາະວ່າເຂົ້າເຖິງຊາວບ້ານເດ້. ຈໍໃຈ. ຄລິບທະລຸເດ້. ໂອເຄ ໂດຍ ໂດຍ. ເຮັດຈັ່ງໃດເນາະ ອັນນີ້ກໍຊ່ອຍໆກັນນີ້ແຫຼະ ພໍອັນນັ້ນ. ເຮົາຫັ້ນມານຳອັນນັ້ນ ເພິ່ນນັ້ນລະຊວນມານຳ. ຂ້ອຍຂັບລົດມາຜູ້ດຽວ ຂ້ອຍຢ້ານຂ້ອຍງ່ວງ ບໍ່ມີຄົນລົມ. ອໍ ຂ້ອຍກໍເລີຍຊວນເພິ່ນ ໄປໆ ເຮົາໄປຫຼິ້ນສະຫວັນນະເຂດປະ ຈັ່ງຊີ້ນະ. ທີ່ຈິງຂ້ອຍກໍບໍ່ໄດ້ບອກເພິ່ນໄດ້ວ່າຂ້ອຍຊິມາຫານ້ອງແປ້ງ ຈັ່ງຊີ້ນະ. ຊາວນ້ຳຊິໂອນເງິນມາ ເອົາເງິນມາ ຂ້ອຍກໍບໍ່ໄດ້ບອກວ່າ ໄປ ໄປຫຼິ້ນອັນສະຫວັນນະເຂດ. ບັດນີ້ຢູ່ສະຫວັນນະເຂດເພິ່ນກໍມີນ້ອງຮັກນີ້ນະ. ເພິ່ນວ່າ ໄປ ໄປຫຼິ້ນນຳນ້ອງຮັກເຈົ້າ ເພິ່ນວ່າ. ບໍ່ຮູ້ເດ້ນີ້ ບໍ່ຕຽງກໍມາເຊີໄພເດ້ພີ່ນ້ອງ. ບໍ່ຮູ້ ເຈີກັນເລີຍແມ່ນບໍ່? ແມ່ນ. ກີ້ນີ້ກໍມີການອັນນ່າ ມອບເງິນ ແລ້ວກໍມີການ ເພິ່ນໄດ້ອັນນ່າ ແນະນຳເນາະ ຫຼືວ່າໄດ້ບອກສອນນ້ອງແປ້ງນະ ແລ້ວກະສຳຄັນທີ່ສຸດກະຄືອັນນ່າ ເງິນທີ່ໄດ້ໃນມື້ນີ້ນະ ເຮົາຊິແຕ່ງ ເຮົາໃຫ້ຄະນະບ້ານນະ ເປັນຜູ້ຮັບຜິດຊອບ ໂດຍ ໃນການດູແລ ໃນການສ້າງຫັ້ນນະ ເພື່ອວ່າໃຫ້ສັງຄົມຮັບຮູ້ວ່າບໍ່ໄດ້ໄປໃຊ້ຈ່າຍໄປໃສ ເງິນຈຳນວນ 20 ລ້ານ. ໃຫ້ມັນກົງກັບຈຸດປະສົງວ່າຊັ້ນຊະ. ແມ່ນໆ ຢາກເຮັດແບບຊັ້ນ. ແມ່ນ ເຮັດແບບ ເພາະວ່າເຮົາກໍພະຍາຍາມທີ່ຈະບໍ່ໃຫ້ມັນເກີດຫາງສຽງຫຍັງຕາມພາຍຫຼັງມາ. ຖ້າສົມມຸດວ່າເງິນເຫຼົ່ານີ້ ສິ່ງທີ່ຊາວໂຊຊຽວເຂົາເຈົ້າຕັ້ງໃຈມອບໃຫ້ເພື່ອຫຍັງ ຈຸດປະສົງເພື່ອວ່າໃຫ້ເພິ່ນມາບູລະນະສ້ອມແປງ ຫຼືວ່າປຸກເຮືອນຫຼັງໃໝ່ແບບຊີ້ນະ ເງິນກ້ອນນີ້ກໍເຂົ້າໄປໃນເຮືອນແບບຊີ້ ຕາມຈຸດປະສົງທີ່ວ່າໂຊຊຽວທີ່ວ່າເຂົາເຈົ້າຕ້ອງການເນາະ. ໂອເຄ ເອົາທີ່ ນັ່ງ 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 ນັ່ງຄຸຍກັນ ນັ່ງ ມັນຄືຈັກນີ້ໄດ. ໂອເຄ ໂອເຄ ນັ່ງ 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 ແບບສະບາຍ ສະບາຍ. ກໍນັ້ນແຫຼະ ກໍໃຫ້ມັນກົງກັບຈຸດປະສົງ. ຖ້າວ່າເຮົາເຮັດສິ່ງໃດແລ້ວມັນກົງກັບຈຸດປະສົງແລ້ວ ມັນກໍຫາງສຽງມັນກໍຊິບໍ່ມີ. ຄືນະ ຂ້າພະເຈົ້າເນາະ ກໍຄືໃນນາມຜູ້ຊ່ວຍທຳອິດເນາະ ໃນເບື້ອງຕົ້ນນະ ກໍຄືພາໄປຫາໝໍ ພາໄປແຈ້ງຄວາມ ແລ້ວກະດຳເນີນຄະດີ ຈົນຮອດດຳເນີນຄະດີເນາະ. ກະມາມື້ນີ້ກະຖືວ່າລົມກັນຕົບແຕກແລ້ວເນາະ ກະຄືທາງອັນນ່າ ຄອບຄົວເພິ່ນກະອະນຸຍາດໃຫ້ບ້ານໃນການເປັນຜູ້ຮັບຜິດຊອບນະ ກັບບ່າວບຸນທະວີນະ ແລ້ວກະບ່າວຕຽງທອງກັບຊໍນ້ຳເນາະ ທີ່ມາຊ່ອຍໃນມື້ນີ້ ກໍຂອບອົກຂອບໃຈຫຼາຍໆເນາະ ຕັ້ງແຕ່ຕົ້ນເນາະ. ທີ່ຈິງນະ ເຮົານີ້ນັດກັນມາຢູ່ແລ້ວ ໂດຍ ແຕ່ບາງທີໃນເວລາບໍ່ຕົງກັນ ກໍເລີຍບອກວ່າ ນັ້ນ ນ້ອງໄປເລີຍ ອ້າຍບອກເຮືອນໃຫ້ກັບໂຈ້ນະ. ໂດຍ ກະຄືຕຽງທອງມາກະສັບກັບອ້າຍມາ ຄືອ້າຍມາກະສັບກັບຕຽງທອງມາເນາະ. ໂດຍ ເຮົາຮ່ວມງານກັນມາຕັ້ງແຕ່ສະໄໝນ້ຳຖ້ວມແລ້ວ ຕໍ່ໂຄວິດບັດນີ້ນະ ຫຼາຍຟ້າ ອັນນີ້ ຫຼາຍປີ ອັນນີ້ລຸງຕົງເຕງກໍຮ່ວມງານ ກໍບໍ່ເຄີຍຮ່ວມງານ ແຕ່ວ່າຕິດຕາມເພິ່ນເປັນ FC ເພິ່ນນະ ຕັ້ງແຕ່ສະໄໝເພິ່ນເຮັດຄລິບທ່ອງທ່ຽວຕ່າງປະເທດ ທ່ອງທ່ຽວປະເທດລາວນະ. ໂດຍ ກະຂອບອົກຂອບໃຈຫຼາຍໆເນາະ ກັບທ່ານສາຍຝົນນະ ເປັນ FC ທ່ານສາຍຝົນນະ ໃນສາຍບັນເທີງນະ ກະໄດ້ຮອຍຍິ້ມ ໄດ້ສຽງຫົວຈາກທ່ານສາຍຝົນນີ້ກະຫຼາຍເນາະ. ເວລາເຮົາຄຽດໆ ກະເຮົາກະມາເບິ່ງ ແຮງຄຽດຕື່ມແມ່ນບໍ່? ໂດຍ ເວລາຄຽດໆ ເບິ່ງແລ້ວແຮງຄຽດຕື່ມ. ແລະ ຖືວ່າຕົບແຕກແລ້ວເນາະ ກະຄືໃຫ້ນາຍບ້ານ ຄະນະບ້ານເປັນຄົນຮັບຜິດຊອບເນາະ. ໂດຍ ແລະ ຂ້າພະເຈົ້າກະກັບບ່າວຕຽງທອງກະລະດົມຫາຜູ້ໃຫຍ່ໃຈດີຫັ້ນແຫຼະ ມອບປູນ ມອບດິນບລັອກ ມອບເສົາຫຼັງຄານະ. ກະຝາກເດີ ເຈ້ໆ ເດີ ຊິໄປຫາເດີເຈເຈ ຊິໄປຂໍຄວາມຊ່ວຍເຫຼືອນຳນັ້ນແຫຼະ. ໄປຮອດບ້ານເລີຍບໍ່? ແມ່ນ ຊິໄປຮອດເຮືອນເພິ່ນເລີຍ ແຕ່ວ່າຊຸດນີ້ເຮົາຈະບໍ່ໂພສລົງໂຊຊຽວ ແຕ່ວ່າເຮົາຊິໄປໃນນາມສ່ວນຕົວ. ໂດຍ ໂດຍ. ໂທລະສັບທີ່ຈັບໃຫ້ກໍໄດ້ ເອົາ ໃສ່ຝົນມາ ໃສ່ຮູບວ່າ ເຫຼືອໃສ່ຝົນມານັ່ງນີ້ ນັ່ງຈັບໂທລະສັບ. ໃຫ້ເວົ້າ ໃຫ້ເວົ້າ. ປະທານ ປະທານ ໃຫ້ເຈົ້າເປັນຄົນມອບ. ເງິນຫັນຫົວຂຶ້ນເດ້. ເຫັນຢູ່ບໍ່? ໂອເຄ ບໍ່ເປັນຫຍັງ. ໂອ້ ນີ້ ແນມເບິ່ງກ້ອງເດີທຸກຄົນ ແນມເບິ່ງກ້ອງ ແນມເບິ່ງກ້ອງ. ນ້ອງຈັບອັນນີ້ ຈັບອັນນີ້ບໍ່? ແມ່ນ. ໂທລະສັບກໍປິ່ນໜ້າອອກມາ ໃຫ້ມັນເຫັນດີໆ. ອ່ະ ຈົບ. ໂອເຄ. ນ້ອງຖ່າຍ ໄດ້ບໍ່? ກ້ອງເຮົາໄດ້ຢູ່ບໍ່? ຖ່າຍແບບນີ້ໄໝ? ໃສ່ ຖ່າຍໄປໄດ້ບໍ່? ນ້ອງ ທາງຕັ້ງແນ່ນອນແນ່. ໂອເຄບໍ່? ນັບແດ່. ນັ້ນແຫຼະ ຖ່າຍຮູບກໍບໍ່ນັບ ຈະເທື່ອຍິ້ມຈົນ ໜຶ່ງ ສອງ ສາມ ແຊະ. ໜຶ່ງ ສອງ ສາມ. ໂອເຄ ເນາະ. ໂອເຄ. ໂອເຄ ພາລະກິດເຮົາກໍແລ້ວລະ ດຽວນີ້ກໍມີແຕ່ວ່າຊິມອບອັນໜ້າທີ່ໃຫ້ອັນບ່າວວີຕໍ່ເນາະ. ສ່ວນພວກຂ້ອຍກໍຊິໄປຕໍ່ ເຮົາລະ ເຮົາຊິເຮັດຈັ່ງໃດຕໍ່ສັງຄົມ ເຮົາຊິເຮັດຈັ່ງໃດຕໍ່ຕົນເອງ ເຮົາຕ້ອງມີສະຕິ ບໍ່ວ່າຊິເປັນເລື່ອງການໃຊ້ຊີວິດ ບໍ່ວ່າຊິເປັນເລື່ອງອີ່ຫຍັງຕ່າງໆເນາະ. ເວລາເຮົາຢູ່ກັບໝູ່ກັບຄູ່ແບບຊີ້ແຫຼະ ບາງເທື່ອຄົບໝູ່ແຮ້ງເນາະ ຄົບໝູ່ແຮ້ງກໍເປັນແຮ້ງເນາະ ຕົກໝູ່ແຮ້ງເປັນແຮ້ງ ແມ່ນບໍ່ພໍ່? ແມ່ນ. ຄົບໝູ່ກາເປັນກາອີ່ຫຼີໃດເນາະ. ຕ່າງແຕ່ວ່າກໍແມ່ນຢູ່ ໝູ່ກໍມີຫຼາກຫຼາຍປະເພດເນາະ ຊິມີທັງດີບໍ່ດີອີ່ຫຍັງກໍແລ້ວແຕ່ ແຕ່ວ່າໃຫ້ເຮົາເລືອກ ສາມາດເລືອກໄດ້ເນາະ. ເຮົາທຸກຄົນມີເບິດ ຄວາມຊົ່ວກໍຢູ່ໃນໂຕເຮົາ ຄວາມດີກໍຢູ່ໃນໂຕເຮົາ ແຕ່ວ່າ ໂດຍ ເຮົາຊິເລືອກເປັນຄົນຊົ່ວ ຫຼືເຮົາຊິເລືອກເປັນຄົນດີ ອັນນັ້ນກໍແຄ່ນັ້ນເນາະ. ເວົ້າເລື່ອງອຸປະສັກທຸກຢ່າງ ເງື່ອນໄຂການໃຊ້ຊີວິດຂອງຄົນແຕ່ລະຄົນກໍບໍ່ໄດ້ຄືກັນເນາະ ກໍມີຄວາມແຕກຕ່າງກັນ ກໍມີຄົນຍາກ ກໍມີຄົນງ່າຍ ບາງຄົນກໍຊິຍາກຫຼາຍ ບາງຄົນກໍຊິງ່າຍຫຼາຍເນາະ. ຕ່າງແຕ່ວ່າເຮົາຊິໃຊ້ຈຸດນັ້ນມາເປັນຂໍ້ແຂງເຮົາແນວໃດ ເພື່ອປັບປຸງເຮົາໃຫ້ມັນດີຂຶ້ນ. ຄືຂ້ອຍຊິຜ່ານມາຊຸມື້ນີ້ນະ ຂ້ອຍກະລົ້ມລຸກຄຸກຄານມາຫຼາຍ. ຂ້ອຍບອກໄດ້ເລີຍວ່າຊີວິດຂ້ອຍນີ້ນະ ເລີ່ມຈາກສູນນີ້ສອງລອບ. ບາງຄົນແຄ່ເລີ່ມຈາກສູນມາລອບດຽວ ແຕ່ຂ້ອຍນີ້ສູນສອງລອບເນາະ. ແຕ່ຂ້ອຍກໍສາມາດຢືນດ້ວຍຂາດ້ວຍແຂ້ງຂ້ອຍໄດ້ ກໍຍ້ອນຫຍັງ? ຍ້ອນວ່າເຮົາ ໜຶ່ງ ເຮົາຕ້ອງໃຊ້ຊີວິດແບບມີສະຕິ, ສອງນີ້ເຮົາຕ້ອງມີຄວາມປາດຖະໜາຈາກໃຈຕົວເອງວ່າ ໃນອະນາຄົດເຮົາຢາກເປັນຫຍັງ? ເຮົາຢາກເປັນຄົນດີບໍ່? ເຮົາຢາກໃຊ້ຊີວິດເປັນນັກທຸລະກິດບໍ່? ເຮົາຢາກໃຊ້ຊີວິດເປັນນັກທ່ອງທ່ຽວບໍ່? ເຮົາຕ້ອງມີເປົ້າໝາຍຂອງເຮົາໃນຊີວິດຢ່າງຊັດເຈນເນາະ. ຄັນເຮົາຢາກເປັນຄົນດີ ເຮົາຕ້ອງພັດທະນາຕົວເອງ ແລະ ເຮັດແຕ່ສິ່ງທີ່ມັນຖືກມັນຕ້ອງ. ເຮົາຕ້ອງພັດທະນາເລື່ອງການຕັດສິນໃຈ, ຮູ້ພັດທະນາເລື່ອງສຳນຶກເຮົາ, ແນວຄິດເຮົາວ່າ ອໍ ສິ່ງເຫຼົ່ານີ້ມັນບໍ່ຖືກຕ້ອງ, ເຮົາຕ້ອງຖອຍ ແລະ ເຮົາກໍບໍ່ເຮັດ. ຖ້າວ່າເຮົາພັດທະນາ, ເຮົາມີຄວາມຄິດຈຸດນັ້ນໄດ້ເນາະ, ໂອ້ ສິ່ງເຫຼົ່ານີ້ມັນຖືກມັນຕ້ອງ, ເຮົາກໍພູມໃຈໃນສິ່ງທີ່ເຮົາເປັນ, ເຮົາກໍພູມໃຈໃນຈຸດທີ່ເຮົາຢືນຢູ່ ແລ້ວເຮົາກໍພ້ອມເຮັດເນາະ. ອັນນີ້ແຫຼະຄືວ່າເຮົາສາມາດເລືອກໄດ້. ຊາດກຳເນີດ ຫຼືວ່າຕົ້ນຕະກູນ ຫຼືວ່າອີ່ຫຍັງ ມັນບໍ່ໄດ້ເປັນປະເດັນເນາະ ຫຼືວ່າການສຶກສາ ອັນນີ້ກໍບໍ່ໄດ້ເປັນປະເດັນທີ່ເຮັດໃຫ້ເຮົາເປັນຄົນດີ ຫຼືຄົນບໍ່ດີ. ໂດຍ ຄົນດີບໍ່ດີມັນຂຶ້ນຢູ່ກັບຈິດໃຈ. ບາງຄົນກໍບໍ່ໄດ້ຮັບການສຶກສາ, ບາງຄົນກໍບໍ່ໄດ້ຮຽນ, ແຕ່ກໍເປັນຄົນດີຂອງສັງຄົມ. ສັງຄົມອ້ອມຂ້າງ, ໝູ່ຄູ່ເຮົາ, ພີ່ນ້ອງ ຍອມຮັບເຮົາໃນຖານະເຮົາເປັນຄົນດີຜູ້ໜຶ່ງ, ເປັນຄົນທີ່ຕັ້ງໃຈໃນການໃຊ້ຊີວິດ, ເປັນຄົນທີ່ບໍ່ໄປຫັກຫານນ້ຳໃຈຜູ້ໃດ, ບໍ່ໄປຖ້ອຍໃສ່ໃຜ, ບໍ່ໄປເອົາປຽບໃຜເນາະ. ອັນນີ້ແຫຼະຄືສຳຄັນທີ່ວ່າອ້າຍຢາກເວົ້າເນາະ, ຢາກບອກ ເປັນການຖ່າຍທອດເນາະ ເລື່ອງລາວ ແລະກະປະສົບການໂດຍກົງໃຫ້ຟັງ. ໂດຍ ນະ ຢາກໃຫ້ນ້ອງມີກຳລັງໃຈ ແລະກະໃຫ້ນ້ອງຮຽນຮູ້ນີ້ແຫຼະ ໃນການໃຊ້ຊີວິດ ກັບຮຽນຮູ້ໃນສິ່ງທີ່ປະສົບຜ່ານມາໃຫ້ກາຍເປັນບົດຮຽນ ແລະກະຖອດຖອນສິ່ງເຫຼົ່ານີ້ຫັ້ນນະ ມາໃຊ້ກັບຕົວເອງ. ມາໃຊ້ກັບຕົວເອງ ແລ້ວປັບປຸງໃຫ້ມັນດີຂຶ້ນ, ແກ້ໄຂໃຫ້ມັນດີຂຶ້ນ ແຄ່ນັ້ນ. ອ້າຍຢາກບອກໂຕວ່າ ເຮືອນຊານບ້ານຊ່ອງ, ພໍ່ແມ່ ຫຼືວ່າອີ່ຫຍັງກໍແລ້ວແຕ່ເນາະ, ມັນບໍ່ໄດ້ເປັນປະເດັນທີ່ເຮັດໃຫ້ເຮົາເສື່ອມຄຸນຄ່າ. ໂດຍ ການທີ່ເຮັດໃຫ້ຕົວເອງມີຄຸນຄ່າ ມັນຂຶ້ນກັບໂຕເຮົາ, ມັນຂຶ້ນກັບເຮົາເອງ, ແນວທາງທີ່ເຮົາປະຕິບັດ, ແນວທາງທີ່ເຮົາຄິດ, ແນວທາງທີ່ເຮົາໃຊ້ຊີວິດອີ່ຫຍັງຕ່າງໆ, ມັນບໍ່ໄດ້ຂຶ້ນຢູ່ວ່າເຈົ້າມີເງິນຫຼືບໍ່ມີເງິນ. ຄົນມີເງິນກາຍເປັນຄົນບໍ່ດີ, ຄົນມີເງິນກາຍເປັນຄົນຖ້ອຍກໍມີ. ອັນນັ້ນມັນກໍຂຶ້ນກັບຫຍັງ? ຂຶ້ນກັບຜູ້ກ່ຽວເອງປະຕິບັດ. ແມ່ນ ແນວຄິດ ບໍ່ວ່າຊິອີ່ຫຍັງກໍຢ່າ. ຄົນຮຽນຄືເປັນຄົນທີ່ມີຄວາມຮູ້ເນາະ, ແລະເຈົ້າສ່ວນຫຼາຍຄົນທີ່ມີຄວາມຮູ້ສາມາດເຫັນຊ່ອງທາງ ເຫັນໂອກາດໄດ້ຫຼາຍກວ່າຄົນທີ່ບໍ່ຮູ້. ອັນນັ້ນເຈົ້າເປັນຄົນເລືອກເອົາເນາະ. ມີແຕ່ແນວນັ້ນແຫຼະ ເພິ່ນແນະນຳໃຫ້ ມີແຕ່ແນວດີໆຫັ້ນແຫຼະເນາະ ທັງເບິດທັງມວນກໍໄດ້. ບໍ່ທ່ຽງກັນເລີຍ ແດດແລ້ວແນວນີ້ ອົດທົນຫັ້ນແຫຼະ ບໍ່ເປັນຫຍັງ ຕາກແດດກວ່ານີ້ເຮົາກໍຍັງຕາກ ບໍ່ສະບາຍມາກແບບນີ້ ບໍ່ຍາກ. ມື້ນີ້ໄປໃສຕໍ່ນີ້ ບ່າວຕຽງ? ກະວ່າຊິຂຶ້ນໄປທາງອາດສະພອນ. ອໍ ກໍມີອັນກໍລະນີ ເຂດຊ່ວຍເຫຼືອ. ແມ່ນໆ ກໍຊິໄປຊື້ລົດໄປໃຫ້ເຂົາ ໂດຍ ຊື້ລົດຈັກ ແລ້ວກໍໄປເຮັດຫ້ອງນ້ຳຫ້ອງໃນຫຼາຍຢູ່ ກໍຊິໄປຕາມອີກເຂດໜຶ່ງທີ່ເພິ່ນ ເດັກນ້ອຍເພິ່ນປ່ວຍ ເດັກນ້ອຍແບບ ກໍຄິດໜັກນຳຢູ່ນັ້ນ ກໍໄປກວດແລ້ວໝໍເພິ່ນວ່າເປັນມະເຮັງ ກໍຊິເຮັດແນວໃດ. ກໍອີ່ຕົນນ້ອງ ໄປໂຮງໝໍ 150 ຕຽງເດີ ເພິ່ນຊ່ຽວຊານເລື່ອງມະເຮັງນະ. ລາວເພິ່ນຊິໄປປົວຢູ່ວຽງໂລດ ດຽວປະສານງານກັນແຫຼະ. ໂດຍ ທາງກະຊິມີແນວຊ່ອຍ ລາວກະຊິຊ່ອຍ. ໂດຍ ຊ່ອຍກັນນັ້ນແຫຼະ. ຊັ້ນໃດ ບັດນີ້ກໍບໍ່ໄດ້ມີຫຍັງແລ້ວເນາະ ອັນນີ້ກໍຊິໄປຕໍ່ແລ້ວເນາະ ທາງນັ້ນ ຄົນນ້ອຍກໍຍ້າຍໆໆລະ ແມ່ນແຫຼະ. ຫຼືວ່າກັບ ກັບເລີຍບໍ່ ຫຼືວ່າພັກຢູ່ ບໍ່ ອັນນີ້ຢູ່ສະຫວັນນີ້ແຫຼະກ່ອນ ກໍຊິຢູ່ຊອກເລາະຊອກຫຍັງສາກ່ອນ ໄດ້ມາແລ້ວກໍຖືກຊ່ວງບຸນຊ່ວງຫຍັງແດ່ຊີ້ນະ ກໍຊິເລາະຫາ ກໍມີຄົນຮັກຄົນແພງຫຼາຍ ນ້ອງຮັກແມ່ນຫຍັງກໍຫຼາຍຊີ້ນະ. ໂດຍ ໂດຍ ກໍທັນໄດ້ໄປໃສກໍຊິໄປສາກ່ອນ. ຕອນນີ້ເຮົາກໍກຳລັງຈະເດີນທາງກັບແລ້ວເນາະທຸກຄົນເນາະ ອ້າຍໂຕໂຕ້ກັບແລ້ວ ອ້າຍໂຕໂຕ້ກໍມາອີກແລ້ວນະ. ຖືວ່າຈົບສິ້ນພາລະກິດເນາະທຸກຄົນເນາະ ດຽວເຮົາກະຈະບໍ່ຮູ້ວ່າຊິໄປໃສເນາະ ພາລຸງຕົງເຕັງໄປທຳເບາະທຳບຸນ. ໂອ້ຍ ຈັ່ງແມ່ນຄືເນາະ ໂອ້ຍ ແບບຊີ້ແຫຼະ ອັນນ່າ ພໍ່ລູກອ່ອນ ໄປໃສກໍຕ້ອງໄດ້ເຫາະໄດ້ຫອບ ອັນກະຕ່າເດັກນ້ອຍພ້ອມ. ອ່ະ ຈັບ ຈັ່ງແມ່ນຄັກ ຈັ່ງແມ່ນຄື. ດຽວອັນອ້າຍອັນນັ້ນກ່ອນ ອັນນີ້ ມີລູກແລ້ວເນາະ ມີລູກນ້ອຍ ຢູ່ ຢູ່.